ນຸປະ ໂພທິລຸກຂັງ ອະພິປູຊະຍາມະ. ສາທຸ ພຸດທາປູຊາ ມະຫາເຕຊະວັນໂຕ ທຳມະປູຊາ ກອງອັດຖະສາມກອງ ສັງຄະປູຊາ ໂພຄະວະໂຫ ນິອະມະກັງອັດຖາ ທີຄະລະຕັງ ອັດຖາຍະ ຫິຕາຍະ ປັດຈະໂຍໂຫຕຸ ສາທຸ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວັກຂະຍະວະຫັງ ນິບພານະ ສັງຄະຕັງໂຫຕຸ ທຸຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວັກຂະຍະວະຫັງ ນິບພານະ ສັງຄະຕັງໂຫຕຸ ຕະຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວັກຂະຍະວະຫັງ ນິບພານະ ສັງຄະຕັງໂຫຕຸ ອະນາຄະເຕ ກາເລ ວັດຖຸທານ ທີ່ພວກຂ້ານ້ອຍໄດ້ໃຫ້ດີແລ້ວ ຂໍເປັນວັດຖຸທານອັນບໍລິສຸດ ດ້ວຍຄວາມສິ້ນໄປຈາກກິເລດ ເຄື່ອງດອງສັນດານ ນະ ທານະ ທານັງເມ ອະນຸໂມທາມິ ທານັງເມ ປະລິສຸດທັງ ນິບພານັງ ປະລະມັງສຸຂັງ ພວກຂ້ານ້ອຍທັງຫຼາຍ ມີຄວາມເຫຼື້ອມໃສ ຍິນດີໃນທານ ການໃຫ້ຂອງ ຂໍໃຫ້ສຳເລັດ ອາສະວັກໄຂ ຂໍໃຫ້ສິ້ນໄປຈາກກິເລດ ເຄື່ອງດອງສັນດານ ໃນອະນາຄົດຕະການ ໃນພາກຂ້າງໜ້ານັ້ນດ້ວຍເຖີດ ຂໍເດຊະ ສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ທີ່ພວກຂ້ານ້ອຍທັງຫຼາຍ ໝາຍເຖິງເຈົ້າສັດທາ ຜູ້ມີຊື່ວ່າ ແມ່ອຸພັນ ພ້ອມດ້ວຍລູກແລະຫຼານ ທ້າວໂປ້ນາງວຽງ ພ້ອມດ້ວຍຄອບຄົວ ພໍ່ສິງ ພ້ອມດ້ວຍຄອບຄົວ ທ້າວໝອນ ພ້ອມດ້ວຍຄອບຄົວ ພໍ່ສີເບັງ ຄຳເບັງ ພໍ່ຄຳເບັງ ພໍ່ຄຳເບັງ ພ້ອມດ້ວຍຄອບຄົວ ພໍ່ບຸນເພັງ ພໍ່ບຸນເພັງ ພ້ອມດ້ວຍຄອບຄົວ ພ້ອມດ້ວຍຍາດຕິພີ່ນ້ອງ ຍາດຕິພີ່ນ້ອງ ຜູ້ຢູ່ໃກ້ແລະຢູ່ໄກ ເພື່ອຈະຂໍອຸທິດເຂົ້າບິນທະບາດ ແລະໂພຊະນາອາຫານ ພ້ອມດ້ວຍກອງອັດຖະ ຈຳນວນສາມກອງ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າພູມລຳເນົາ ເຈົ້າບ້ານເຈົ້າຊ່ອງ ເຈົ້າຂຸນນາຍຂຸນ ຕະຫຼອດຮອດສັບພະສັດທັງຫຼາຍ ຄົບຖ້ວນໜາ ເບື້ອງບົນ ນັບແຕ່ພົມມະໂລກລົງມາ ເບື້ອງຕ່ຳໃຕ້ ແຕ່ເວຈີຂຶ້ນມາ ວົງກວ້າງ ຕະຫຼອດອະນັນຕາຈັກກະວານ ມີບິດາມານດາ ມີບິດາມານດາ ອຸປັດຊາອາຈານເປັນຕົ້ນ ອຸປັດຊາອາຈານເປັນຕົ້ນ ສາມີພັນລະຍາ ບຸດຕາແລະບຸດຕີ ບຸດຕາແລະບຸດຕີ ຕະຫຼອດຮອດຄະລະຍາດທັງຫຼາຍ ທີ່ລາຈາກໂລກນີ້ໄປແລ້ວ ຈົ່ງໄດ້ຊວນກັນມາ ຮັບເອົາສ່ວນບຸນສ່ວນກຸສົນ ທີ່ລູກແລະຫຼານ ແລະຍາດຕິພີ່ນ້ອງ ໄດ້ອຸທິດໃຫ້ນີ້ ໃຫ້ເໝືອນດັ່ງພວກເຈົ້າທັງຫຼາຍ ໄດ້ກະທຳໃຫ້ນັ້ນດ້ວຍເຖີດ. ຖ້າຫາກວ່າດວງວິນຍານພວກເຈົ້າທັງຫຼາຍໄດ້ມາຮັບເອົາແລ້ວ ຖ້າຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ນັບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການ ໃນພາກຂ້າງໜ້ານັ້ນດ້ວຍເຖີດ. ຂໍເດຊະ ສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ອັນມີເຈົ້າສັດ ຫຼານ ທ້າວປູ່ນາງວຽງ ພ້ອມດ້ວຍຄອບຄົວ, ທ້າວສອນ ພ້ອມດ້ວຍຄອບຄົວ, ທ້າວໝອນ ພ້ອມດ້ວຍຄອບຄົວ, ນາງປູນາ ພ້ອມດ້ວຍຄອບຄົວ, ທ້າວແກ້ວອຸດອນ ພ້ອມດ້ວຍຄອບຄົວ, ທ້າວກີນ້ອຍ ພ້ອມດ້ວຍຄອບຄົວ, ທ້າວກີໂລ ພ້ອມດ້ວຍຄອບຄົວ, ທ້າວອ້ວນ ພ້ອມດ້ວຍຄອບຄົວ, ນາງປານີ. ກອງທີສອງ ມີພໍ່ສິງ ພໍ່ ກອງທີໜຶ່ງ ຈະຂໍອຸທິດໃຫ້ແກ່ດວງວິນຍານ ພໍ່ອູເຜິງ ແມ່ອູຫອມ ຜູ້ທີ່ລາຈາກໂລກໄປນີ້. ບັດນີ້ຈັກງວດແລ້ວເນາະ ອອກຊື່ເດ້. ກອງທີສອງ ອັນມີພໍ່ສິງ ພ້ອມດ້ວຍຄອບຄົວ, ພໍ່ພູອອນ ພ້ອມດ້ວຍຄອບຄົວ, ແມ່ແພງ ພ້ອມດ້ວຍຄອບຄົວ, ແມ່ພັນ ພ້ອມດ້ວຍຄອບຄົວ, ທ້າວແກ້ວອຸດອນ ພ້ອມດ້ວຍຄອບຄົວ, ທ້າວກີນ້ອຍ ພ້ອມດ້ວຍຄອບຄົວ, ທ້າວກີໂລ ພ້ອມດ້ວຍຄອບຄົວ, ທ້າວອ້ວນ ພ້ອມດ້ວຍຄອບຄົວ, ພໍ່ຄຳເພັງ ພ້ອມດ້ວຍຄອບຄົວ, ພໍ່ບຸນເພັງ ພ້ອມດ້ວຍຄອບຄົວ, ແມ່ສົມ ແມ່ສິມ ພ້ອມດ້ວຍຄອບຄົວ. ກອງທີສາມ ອັນມີແມ່ອູພັນ. ກອງທີສອງ ກອງທີສອງ ເພື່ອຈະຂໍອຸທິດໃຫ້ແກ່ດວງວິນຍານ ພໍ່ອູພອງ ຜູ້ເປັນພໍ່ ແລະ ຜູ້ເປັນຜົວ. ກອງທີສາມ ອັນມີເຈົ້າສັດທາ ແມ່ອູພັນ ພ້ອມດ້ວຍຄອບຄົວ, ນາງວຽງພອນ ພ້ອມດ້ວຍຄອບຄົວ, ທ້າວສອນ ພ້ອມດ້ວຍຄອບຄົວ, ທ້າວໝອນ ພ້ອມດ້ວຍຄອບຄົວ, ນາງປູ ພ້ອມດ້ວຍຄອບຄົວ, ທ້າວແກ້ວອຸດອນ ພ້ອມດ້ວຍຄອບຄົວ, ທ້າວກີນ້ອຍ ພ້ອມດ້ວຍຄອບຄົວ, ທ້າວກີໂລ ພ້ອມດ້ວຍຄອບຄົວ, ທ້າວອ້ວນ ພ້ອມດ້ວຍຄອບຄົວ, ແມ່ວັນສີ ນາງປານີ ແມ່ແສງສິງ ພ້ອມດ້ວຍຄອບຄົວ, ກອງອັດຖາ ທ້າວຈອຍ ພ້ອມດ້ວຍຄອບຄົວ, ທ້າວຄົງນາງນ້ອຍ ພ້ອມດ້ວຍຄອບຄົວ, ພໍ່ພູອອນ ພ້ອມດ້ວຍຄອບຄົວ, ເພື່ອຈະຂໍອຸທິດກອງອັດຖາ ກອງທີສາມນີ້ ໃຫ້ແກ່ດວງວິນຍານ ຂອງພໍ່ອູຈານສຸຍ ແມ່ອູອອນ ອັນມີເຈົ້າສັດທາ ຕົ້ນກາລະພຶກ ແມ່ອູສີລາ ຜູ້ເສຍ ເອົາໃຫ້ລະສັດທາກັນກ່ອນດີ ອ່ານຄົນອື່ນກໍໄດ້. ບໍ່ແມ່ນຊື່ສັດທາສ້າງຕິ ສັດທາສ້າງ ແຕ່ວ່າເອົາອັນເພິ່ນກ່ອນ ຕ້ອງເອົາອັນ ສັດທາ ແມ່ອູພັນສ້າງ ແມ່ອູພັນສ້າງ ເປັນຕົ້ນເນາະ ສ້າງ ແມ່ອູພັນສ້າງ ເດີ ອັນມີແມ່ອູພັນ ອັນມີແມ່ອູພັນ ພ້ອມດ້ວຍຄອບຄົວ ພ້ອມດ້ວຍຄອບຄົວ ເພື່ອຈະຂໍອຸທິດ ຕົ້ນກາລະພຶກ ໃຫ້ແມ່ອູສີລາ ໜຶ່ງຕົນ ໜຶ່ງຕົນ ພໍ່ອູຈານພາ ບ້ານດົງ ບ້ານດົງ ໜຶ່ງຕົນ ໜຶ່ງຕົນ ພໍ່ອູພົມມະ ພໍ່ອູພົມ ພໍ່ອູພົມ ໜຶ່ງຕົນ ໜຶ່ງຕົນ ພໍ່ຂາວ ພໍ່ຂາວ ໜຶ່ງຕົນ ໜຶ່ງຕົນ ພໍ່ກີນ້ອຍ ພໍ່ກີນ້ອຍ ໜຶ່ງຕົນ ໜຶ່ງຕົນ ພໍ່ອູເຮົາ ພໍ່ອູເຮົາ ໜຶ່ງຕົນ ໜຶ່ງຕົນ ພໍ່ອີປົງ ພໍ່ອີປົງ ໜຶ່ງຕົນ ໜຶ່ງຕົນ ນ້າສາວສາ ໜຶ່ງຕົນ ພໍ່ຫຼ່ຽມ ພໍ່ຫຼ່ຽມ ໜຶ່ງຕົນ ໜຶ່ງຕົນ ແມ່ອູເບ ແມ່ອູເບ ໜຶ່ງຕົນ ໜຶ່ງຕົນ ພໍ່ແມ່ອູພອງ ໜຶ່ງຕົນ ພໍ່ອູສົງ ໜຶ່ງຕົນ ນ້າສາວຜາດີ ໜຶ່ງຕົນ ປູ່ພົມ ໜຶ່ງຕົນ ຍ່າພັນ ໜຶ່ງຕົນ ອາໄກ່ ໜຶ່ງຕົນ ລຸງລຳ ໜຶ່ງຕົນ ແມ່ແບນ ບ້ານໜອງແຮງ ໜຶ່ງຕົນ ຍ່າບຸນນາ ນາທຶນ ນາບຸນ ນາທຶນ ໜຶ່ງຕົນ ແມ່ອຸລາ ນາທຶນ ໜຶ່ງຕົນ ປູ່ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າພູມລຳເນົາ ທີ່ຢູ່ອາໄສ ໜຶ່ງຕົນ ໃຫ້ເຈົ້າໂຄສອງໂຕສອງຕົນ ອັນມີແມ່ສິມ ບ້ານນາລານ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ປູ່ຈານສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອຳຄາ ໜຶ່ງຕົນ ລຸງພອງ ໜຶ່ງຕົນ ລຸງສາງ ໜຶ່ງຕົນ ລຸງພອງ ໜຶ່ງຕົນ ນ້າບ່າວຫຼຽມ ໜຶ່ງຕົນ ສາພາດີ ໜຶ່ງຕົນ ແມ່ດວງ ບ້ານລາດປົກ ເພື່ອຈະໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູພອງ ໜຶ່ງຕົນ ອັນນາງປຸນດາ ບ້ານນາລານ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ປູ່ຈານສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອຳຄາ ໜຶ່ງຕົນ ລຸງພອງ ໜຶ່ງຕົນ ອັນມີນາງບຸບຜາ ບ້ານນາລານ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ປູ່ຈານສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອຳຄາ ໜຶ່ງຕົນ ລຸງພອງ ໜຶ່ງຕົນ ອັນມີນາງມຸກລາ ບ້ານນາລານ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອຳຄາ ໜຶ່ງຕົນ ລຸງພອງ ໜຶ່ງຕົນ ອັນມີທ້າວວັນນາ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ປູ່ຈານສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອຳຄາ ໜຶ່ງຕົນ ລຸງພອງ ໜຶ່ງຕົນ ອັນມີທ້າວນ້ອຍດາ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູພອງ ໜຶ່ງຕົນ ອັນມີພໍ່ພູບອນ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູພອງ ໜຶ່ງຕົນ ປູ່ຈານສຸຍ ໜຶ່ງຕົນ ແມ່ອູອ່ອນ ໜຶ່ງຕົນ ພໍ່ອູສາງ ໜຶ່ງຕົນ ນ້າບ່າວພອງ ໜຶ່ງຕົນ ນ້າສາພາດີ ໜຶ່ງຕົນ ອັນມີທ້າວຈ້ອຍ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູພອງ ໜຶ່ງຕົນ ອັນມີນາງປູ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພໍ່ອູພອງ ໜຶ່ງຕົນ ອັນມີນາງຟ້າ ໄດ້ເຮັດຕົ້ນກາລະພຶກ